ພິກ ມີແຕ່ໝາກສຸກໆ ພີ່ນ້ອງເອີຍນີ້ ໝາກພິກງັນເນາະ. ບໍ່ໄດ້ເກັບໄປຂາຍບໍ່ອີ່ລະ? ບໍ່ ຍັງບໍ່ໄດ້ໄປຂາຍຢູ່ ຫຍ້າກໍຍັງຫຼາຍຢູ່ ຢູ່ສວນ. ຄືບໍ່ເອົາໄປຂາຍ? ບໍ່ ອ້ອຍກໍບໍ່ ລຳ ມີແຕ່ລຳ. ເອົາກິນບໍ່? ຮະ? ນ້າບ່າວເອົາກິນບໍ່? ນ້າບ່າວເປັນຫວັດຢູ່. ເອົາ ກາບສະບາຍດີ ສະບາຍດີພີ່ນ້ອງ. ປາໂທ້ ບ້ານສວນເດີ. ເຮັດຫຍັງອີ່ລະ? ເສຍຫຍ້າ. ເສຍຫຍ້າ. ຂໍອະນຸຍາດແດ່ເດີ. ມາມື້ນັ້ນບໍ່ເຫັນເພິ່ນພີ່ນ້ອງເອີຍເນາະ. ໄປຢູ່ບ້ານແກ້ງແປ ເພິ່ນຈຳຜີ ໄປເອົານ້ອງ. ໄປເອົານ້ອງ? ໂດຍ ນ້ອງລູກປ້າຂ້ອຍ. ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ຢູ່ດີມີແຮງ. ລາວເສຍຫຍ້າພີ່ນ້ອງເອີຍເນາະ ມາກໍຖືກຈັງຫວະເພິ່ນເສຍຫຍ້າພໍດີເລີຍ. ພໍ່ໄປໃສຊັ້ນເນາະ? ພໍ່ຢູ່ເຮືອນ. ຢູ່ເຮືອນ. ໂດຍ. ເຈົ້າບໍ່ຢ້ານບໍ່ຂີ້ກະເດືອນ? ບໍ່. ບໍ່ຢ້ານ? ໂດຍ. ໂອ້ ເກັ່ງອີ່ຫຼີ. ເພິ່ນກໍໃສ່ເບັດກໍເຄີຍຢູ່. ເອົາໄປໃສ່ເບັດບໍ່? ໂດຍ. ດິນດີເດ້ ມັນຈັ່ງມີຂີ້ກະເດືອນນີ້ພີ່ນ້ອງເອີຍເນາະ. ດິນ ປູກມັນກໍງາມ ງາມແບບນີ້ເລີຍ ດຳໆແບບນີ້ເນາະ. ໂດຍ. ຄັນປູກມັນກໍງາມ ຄັນມີນັ້ນ. ເສຍຫຍ້າ. ນີ້ໝາກມັງກອນສຸກແລ້ວສັກໜ່ວຍ. ຫື? ໝາກມັງກອນ. ເປັນຫຍັງ? ນັ້ນ ສຸກແລ້ວສັກໜ່ວຍ. ມັນສຸກແລ້ວ? ໂດຍ. ສຸກໄວແທ້. ໄວເດ້ ມັນຝົນຕົກໃຫຍ່. ມາມື້ນີ້ພັດເຫຼືອງແຫຼະເນາະ. ໂດຍ. ນ້າບ່າວມາມື້ນັ້ນຄືຍັງບໍ່ອັນນັ້ນຢູ່. ມື້ນີ້ແວະມາຫານ້ອງເພິ່ນພີ່ນ້ອງເນາະ ກ່ອນກັບບ້ານ. ບໍ່ມີຫຍັງຝາກຂອງຕ້ອນເດ້. ບໍ່ເປັນຫຍັງ ແວະມາຫາຊື່ໆ ແວະມາຫານ້ອງປູເພິ່ນພີ່ນ້ອງເນາະ. ມາຫຼິ້ນນຳອີ່ຫຼ້າປູເພິ່ນ. ຄັນລຸກຫຍ້າແລ້ວນີ້ກໍງາມເລີຍ. ຫື? ສະບາຍໄປ ບໍ່ມີມົດຫຍັງກັດ. ບໍ່? ແມ່ນ. ເສຍຫຍ້າແລ້ວກໍສະບາຍບໍ່? ໂດຍ. ແບບມັນບໍ່ມີຫຍ້າແລ້ວກໍງາມ. ມັນບໍ່ຮົກເນາະ. ໂດຍ. ຖືວ່າແບບເພິ່ນກະດຸເດ້ພີ່ນ້ອງເນາະ ນ້ອງປູເພິ່ນ. ມື້ນັ້ນກັບມາຈັກໂມງອີກລະ? ປະມານ 5 ໂມງແຫຼະ. ກັບມາ 5 ໂມງ. ແມ່ນ. ຍັງບໍ່ໄດ້ເຂົ້າໂຮງຮຽນ? ຍັງດົນຢູ່ເຂົ້າໂຮງຮຽນ. ຄັນເຂົ້າໂຮງຮຽນເຂົາບອກແຫຼະ. ຍັງດົນຢູ່ບໍ່? ໂດຍ. ປີນີ້ເຈົ້າກໍເຂົ້າຢູ່ບໍ່ປີນີ້? ເຂົ້າ. ເຂົ້າຄືເກົ່າ? ໂດຍ. ໃຫ້ອ່ານອອກຂຽນເປັນຫັ້ນແຫຼະ. ໂດຍ. ຫາກໍເຂົ້າ ປ.1 ປ.2. ໂດຍ. ຈັກໜ້ອຍນີ້ ປ.2 ປ.1 ອີກບໍ່ຈັກ. ເອົາບໍ່ໝາກພິກບໍ່? ຫື? ໝາກພິກຫຼາຍຢູ່ ສຸກ. ຊິເກັບໝາກພິກຝາກນະບ່າວ? ໂດຍ. ໂອ້ ພີ່ນ້ອງເອີຍເນາະ. ນີ້ເດ້ ໝາກນີ້ ຍັງບໍ່ຄ່ອຍສຸກປານໃດ. ເອົ້າ ມັນຍັງບໍ່ສຸກຄືເກັບມາ? ເອົ້າ ກໍໃຫ້ນ້າບ່າວ. ໂອ້ ສຸກແລ້ວ. ຄັນມັນສຸກ ມັນເປັນສີຊົມພູແບບນີ້ ສຸກແຮງ. ຈັບກ່ອນ. ຫື? ຄັນຍາມມັນດົກໃນ ຍາມເຮົາຂາຍແຕ່ກີ້ນະ ເຕັມຕົ້ນນີ້ເລີຍ. ມີ. ໂອ້ ສຸກແລ້ວເນາະ. ໂດຍ. ມາມື້ນັ້ນຍັງບໍ່ສຸກຢູ່ພີ່ນ້ອງເອີຍເນາະ ມາມື້ນີ້ສຸກແລ້ວ ໝາກມັງກອນ. ໂຕນີ້ກໍໃກ້ຈະສຸກແລ້ວ ແຕ່ຍັງ ຍັງເກັບໃຫ້ໝາກພິກແດ່ນະບ່າວ. ໄປເກັບໝາກພິກໃຫ້ຂ້ອຍ. ໂດຍ. ໄປເບິ່ງໝາກພິກກັນເນາະ. ເດັດຕະຫຼອດ. ໄດ້ຂອງຝາກອີກແລ້ວພີ່ນ້ອງ ໝາກພິກ ນ້ອງປູນາເພິ່ນເອົາໃຫ້. ສະທົງ. ໄຟຟ້າຍັງບໍ່ມາເລີຍເນາະ. ຍັງຢູ່. ນີ້ ໄວ້ຂ້າງຫຼັງລົດບໍ່? ນ້ອງດອກແກ້ວ ສະຫວັດດີຈ້າ. ນີ້ ເອົາກົມກະຕາໄປໄວ້ແຕ້ວ ໄວ້ຂ້າງຫຼັງລົດນີ້ບໍ່? ໃຊ່ ນີ້ ເອົາໄວ້ນີ້ກໍໄດ້. ເອົາເງິນກະດຳປີ ເອົາໄວ້ຢູ່ຫຼັງລົດນະບ່າວ. ເອົາໝີ່ໃຫ້ນ້ອງປູເພິ່ນກ່ອນພີ່ນ້ອງເນາະ. ນີ້ ກິນຫຼາຍມື້ຢູ່ດອກ. ເອົາອີ່ລະ ອ່ະ ຂອບໃຈເດີ. ໂດຍ ເອົາ ພີ່ນ້ອງເອີຍເນາະ ເອົາໃຫ້ນ້ອງປູເພິ່ນ ໂດຍ ເອົາໄວ້ຕົ້ມກິນ ເບະນະ. ໄປເບິ່ງ. ໂດຍ ຂອບໃຈຄືກັນເອື້ອຍ. ເພິ່ນຊິເກັບໝາກພິກຝາກພີ່ນ້ອງເອີຍເນາະ. ພິກນ້ອງປູນາ. ນີ້ກ້ວຍມັນອອກແລ້ວ. ໝາກກ້ວຍກໍອອກແລ້ວເນາະ. ໂດຍ. ອໍ ນີ້ໝາກພິກ ສຸກເບິດແລ້ວໝາກພິກກໍໄດ້. ໂດຍ ເສຍດາຍຕົ້ນ ຫ້າຕົ້ນນີ້ຕາຍໝົດ. ເອົາ ມັນເປັນຫຍັງຄືຕາຍນ້ອງ? ຖືກນ້ຳຝົນຕົກນັ້ນນຳໄປຄັ້ງນີ້. ຖືກນ້ຳຝົນ. ໂດຍ. ມັນເຄັມບໍ່ຈັກເນາະ ມັນຈັ່ງຕາຍເນາະ. ໂດຍ. ຄືບໍ່ເອົານ້ຳມາຫົດມັນ? ບໍ່ ນ້ຳຝົນນະ. ນ້ຳຝົນນະມັນເຄັມເດ້. ນະບ່າວວ່າມັນເຄັມ ນ້ຳຝົນນະມັນຈັ່ງຕາຍ. ໂດຍ. ນ້ຳຝົນສາມມື້ທີ່ ໂອ້ ຝົນຕົກ ມັນຖືກນ້ຳຝົນສາມມື້ແລ້ວ ບໍ່ເຫຼືອເລີຍເນາະ. ໂດຍ ນີ້ນ້ຳຈົນຮອດນີ້ ພີ່ນ້ອງເອີຍເນາະ. ຮອດກົກມັນຕາຍນີ້ນ້ຳ. ນ້ຳມັນຂຶ້ນມາຮອດໃສ? ຮອດກົກໂຕຕາຍນີ້. ມັນຂຶ້ນມາແຕ່ພຸ້ນບໍ່? ໂດຍ. ອໍ ຂຶ້ນມາ ແຕ່ມີປາດຸກເລີຍ. ຫື? ຂ້ອຍມີປາດຸກເລີຍ. ປາດຸກມີເຊີຍຢູ່ເທິງນີ້. ໂດຍ. ໄດ້ຍິນບໍ່? ນີ້ນະ ນ້ຳໂຕນີ້ມັນອອກ ໃສ? ທາງນີ້. ນ້ຳມັນອອກໂຕໃດ? ທາງນີ້ ນ້ຳໜອງນີ້ອອກ. ໂດຍ. ປາດຸກມາບໍ່? ໂດຍ. ເຫັນໂຕໃຫຍ່ບໍ່ປາດຸກ? ປາໄຫຼບໍ່ໄດ້ ປາໄຫຼໃຫຍ່ໆນີ້. ຫື? ເກືອບຈະໄດ້ແລ້ວປາໄຫຼ. ໂຕສ່ຳໃດປາໄຫຼ? ສ່ຳແຂນນີ້? ປະມານສ່ຳນີ້ ສ່ຳໂປ້ມືນີ້. ໂດຍ. ໂອ້ ໝາກພິກມີແຕ່ໝາກສຸກໆ ພີ່ນ້ອງເອີຍນີ້ ໝາກພິກງັນເນາະ. ບໍ່ໄດ້ເກັບໄປຂາຍບໍ່ອີ່ລະ? ບໍ່ ຍັງບໍ່ໄດ້ໄປຂາຍຢູ່ ຫຍ້າກໍຍັງຫຼາຍຢູ່ ຢູ່ສວນ. ຄືບໍ່ເອົາໄປຂາຍ? ບໍ່ ອ້ອຍກໍບໍ່ ລຳ ມີແຕ່ລຳ. ເອົາກິນບໍ່? ຮະ? ນະບ່າວເອົາກິນບໍ່? ນະບ່າວເປັນຫວັດຢູ່. ຢ້ານນະບ່າວຈະປູກ. ກິນແລ້ວຢ້ານເຈັບຄໍ. ຄັນປູກກໍງາມຢູ່. ອໍ ຕົ້ນອັນນີ້ກໍຄັກເນາະ ຕົ້ນໝາກນີ້ໄມ້ນີ້ ງາມອີ່ຫຼີຫຼໍນີ້. ນະບ່າວມາ. ຫື? ຄັນນະບ່າວມາ ແຕ່ມາສຸ ປະມານດົນນີ້ ພໍນັ້ນໄດ້ກິນແລ້ວໝາກດິນໄມ້ນີ້. ມາອີກຮອບໜ້າເນາະ. ໂດຍ. ໝາກດິນໄມ້ໄດ໋. ບໍ່ຮູ້ຄືກັນ ຢ້ານຮອບໜ້າມັນເປັນດອກ. ຊິເປັນດອກບໍ່ຍາມນີ້? ຍັງບໍ່ໄດ້ເປັນຢູ່ ຍາມ ຍາມໜາວພຸ້ນຕິມັນເປັນ. ຍາມໝາກມັງກອນຫຼາຍນັ້ນມັນເປັນ. ຍາມໜາວພຸ້ນມັນເປັນເນາະ. ໂດຍ ຍາມໜາວນັ້ນໝາກມັງກອນແຮງຫຼາຍ. ກໍຊິແວະມາດຸຢູ່ພຸ້ນ ໝາກພິກເພິ່ນກໍດົກຂະໜາດເລີຍພີ່ນ້ອງເອີຍເນາະ. ໃສ່ແກງໜໍ່ໄມ້ເນາະ ດອກແກ້ວເນາະ. ໂດຍ. ຖືວ່າສຸດຍອດແລ້ວ. ປານນີ້ກໍຂ້ອຍບໍ່ໄດ້ໄປຫາໜໍ່ໄມ້ ແມ່ຂ້ອຍໄປຫາໜໍ່ໄມ້. ແມ່ເຈົ້າໄປຫາ. ໂດຍ. ມີແຕ່ຂາວໆ ແກະ ມີແຕ່ຍອດຂາວໆແລ້ວເນາະ. ໂດຍ. ໜໍ່ໄມ້ໄລ່ກໍມີແລ້ວຊ່ວງນີ້. ເລີ່ມອອກແລ້ວໜໍ່ໄມ້ລາຍກໍໄດ້. ມື້ນັ້ນກິນບັກນັດກັບດອກແກ້ວເນາະ ຜ່າບັກນັດ ນ້ອງດອກແກ້ວຜ່າໃຫ້ກິນພີ່ນ້ອງເອີຍ. ຜ່າແບບບໍ່ໄດ້ເອົາກາບອອກເດ້. ໂອ້ ພີ່ນ້ອງເອີຍເນາະ ຮ້ອນ ຝົນຊິຕົກອີກບໍ່ຈັກນີ້. ໜ້າຝົນຊິຕົກອີກແລ້ວ. ເຈົ້າ ຝົນຊິຕົກມາອີກບໍ່ຈັກ. ຕາຍເສຍດາຍຕົ້ນທີ່ມັນຕາຍເນາະປູເນາະ. ໂດຍ. ພີ່ນ້ອງເອີຍ ດົກໝົດເລີຍ ດົກອີ່ຫຼີນີ້ ຕາຍໄປເລີຍ. ໂອ້ ສ່ວນນ້ອງດອກແກ້ວກໍຕາຍຢູ່. ນ້ຳຖ້ວມມັນແຫຼະ ມັນຈັ່ງຕາຍ. ຕິດນ້ຳເດ້ ບໍ່ມີບຸນສ່ວນເຮັດ. ນ້ຳຖ້ວມມັນ. ພໍແລ້ວ ໄປ ພໍ ພໍ ພໍ. ແຕ່ພໍອີ່ຫຍັງ ພໍໄດ້ອັນເມືອເຮັດອັນນ່າກິນພີ່ນ້ອງເນາະ ອັນປົ່ນ ເອົາເຮັດອັນນ່າ ນ້ຳ ຕຳບັກຫຸ່ງກໍແຊບແຫຼະ. ນ້ຳຈິ້ມ ກິນກັບໜໍ່ໄມ້. ໂດຍ. ເຜັດບໍ່ໄດ້ເວົ້ານີ້ເນາະ. ບໍ່ເຜັດປານໃດ. ຮະ? ບໍ່ເຜັດປານໃດ. ບໍ່ເຜັດບໍ່? ກໍເຜັດຢູ່. ເຮັດຈັ່ງໃດກໍຫາ ມັກກິນກັບອັນນັ້ນ ໝາກດິບມັນນີ້ ກິນກັບກະປິ ແລ້ວກໍກະປຸ້ນ. ມັນບໍ່ເຜັດນະ. ແມ່ນ ກິນກັບກະປຸ້ນເດ້. ກໍນີ້ໝາກສ່ຳນີ້ພໍດີເລີຍ ກັດເຮັດກະປຸ້ນກິນນະ. ນີ້ເອົາໝາກສ່ຳນີ້ ສ່ຳນີ້ ໝາກດິບໆແບບນີ້ນະ ແຊບໆ. ນີ້ເອົາກັດກະປິ ໂອ້ ສຸດຍອດແລ້ວເນາະ ພີ່ນ້ອງເອີຍ. ອ່ອນໆນະບໍ່ຈັກນີ້. ອ່ອນກໍແຊບກິນ. ກິນແລ້ວຫອມດີເດ້ເນາະ ບັກພິກນີ້. ໂດຍ. ຊຸມເຈົ້າເຄີຍກິນບໍ່ກັບອັນໝີ່? ເຄີຍຢູ່. ນີ້ໝາກພິກນີ້ໄດ໋. ເຄີຍຢູ່. ຕົ້ມໝີ່ແລ້ວກະຊື້ກະປິມາພີ່ນ້ອງເນາະ. ໂດຍ. ຢູ່ໄທນີ້ມັກກິນຂະໜາດເລີຍຊຸມຂ້ອຍ. ແລ້ວກະຊື້ໝາກພິກມາ ເຂົາເຈົ້າຂາຍໃນຕະຫຼາດແຫຼະ ໝາກພິກຄືແບບນີ້ແຫຼະ ຄືນ້ອງປູນາເພິ່ນເອົາໃຫ້ນີ້ແຫຼະພີ່ນ້ອງເນາະ. ແລ້ວກະຄຸຍກະປິລະບາດນີ້ ແຊບໆ. ບໍ່ຈັກເຜັດຈັກຫຍັງແຫຼະພີ່ນ້ອງເອີຍເນາະ. ມີແຕ່ຫວານແຫຼະ ກິນກັບກະປິ. ເກັບໄປຂາຍກໍພໍໄດ້ເງິນຊື້ປາແດກແປ້ງນົວຍ້ອນຢູ່ດອກ. ໂດຍເນາະ. ບໍ່ເຄີຍໄປຂາຍ ຄັນສຸກແລ້ວກໍເກັບຕາກແດດ. ໄປ ພໍແລ້ວອີ່ລະ ອອກມາເນາະ ພີ່ນ້ອງເອີຍເນາະ. ເພາະນັ້ນນະ. ອໍ ມຸມນັ້ນຂອງດອກແກ້ວ ນັ້ນ ບັກນັດຍັງເຫຼືອ. ມຸມນັ້ນຂອງດອກແກ້ວເພິ່ນປູກ ພີ່ນ້ອງເອີຍເນາະ. ຍັງເຫຼືອຕົວໜຶ່ງ ບັກນັດ. ແມ່ນຫຍັງຍັງເຫຼືອ? ບັກນັດ. ເອົາ ບັກນັດກໍມີ. ໂດຍ. ບໍ່ໄດ້ຂາຍບໍ່ບັກນັດ? ບໍ່ ໄດ້ແຕ່ໄວ້ກິນ ແລະກໍບໍ່ໄດ້ກິນ ເອົາໄວ້ໃຫ້ທີມງານແຫຼະ. ທີມງານເຂົາມາ. ໂອ້ ບັກນົງບັກນັດກໍ ພີ່ນ້ອງເອີຍ ສຸກແຫຼະ ໄດ້ຖືກຊ່ວງຖືກຈັງຫວະເລີຍ. ໂດຍ. ນ້ອງດອກແກ້ວນີ້ ໂອ້ ໃບນີ້ແຫຼະກິນກັບລາບແຊບ ລຸງເຮີມມັກກິນ. ໃບໃສ? ນີ້. ເອີ ນີ້ໃບອັນນີ້ກິນແຊບເດ້ເນາະ ກັບລາບເນາະ. ບໍ່ ບໍ່ເປັນຫຍັງ. ຄັກຢູ່. ອໍ ໄປແລ້ວກ່ອນອັນ. ມົດຫຼາຍແທ້ນີ້. ມັນຢູ່ຕິດກົກກະຖິນ. ເອັມເບຣຍ. ສຸກແລ້ວພີ່ນ້ອງເອີຍເນາະ ບັກນັດ. ຄັນສຸກນີ້ກໍປະມານບາດແຫຼະ ບັກນັດ. ຄັກ ນີ້ ໃນການພີ່ນ້ອງເນາະ ຫອມໆເລີຍບັກນັດ. ນີ້ ຂອງຝາກ ເລີຍ. ບໍ່ມີຫຼາຍແລ້ວ ຂອງຝາກ. ເອີຍ ສ່ຳນີ້ກໍຖືວ່າໂອເຄແລ້ວ ນ້ອງປູເນາະ. ຜັກກະເສດນະ ບ່າວຢາກກິນບໍ່? ຍອດຜັກກະເສດນະ ງາມແທ້. ເດ້ ນັ້ນ. ງາມເນາະ. ໂດຍ. ໂອ້ ບໍ່ມີປີງບໍ່? ບໍ່. ຮະ? ກໍມີ ຄັນນ້າບ່າວຢາກປູກ. ບໍ່ ນ້າບ່າວຢ້ານມັນມີປີງ. ບໍ່. ບໍ່ມີປີງຕິ? ບໍ່ມີ. ບໍ່ມີເນາະ. ໂດຍ ບໍ່ມີຄວາຍເດ້ເຖົ້າ. ມີແຕ່ງົວ. ໄປຊະພີ່ນ້ອງເອີຍເນາະ ກໍຂໍໂຕແລ້ວເນາະ. ດອກແກ້ວ ເອົາ ໂດຍ ເອົາໄປຊື້ຂະໜົມກິນເດີ. ໂດຍ. ພີ່ນ້ອງເອີຍເນາະ ເພາະວ່າເຮົາມາກໍມີແຕ່ໝີ່ໃນລົດພີ່ນ້ອງ. ໂດຍ. ບໍ່ໄດ້ຊື້ຂະໜົມມາຝາກຊ້ຳພີ່ນ້ອງ. ໂດຍ. ກໍເອົາເງິນໃຫ້ນ້ອງເພິ່ນໄປຊື້ເອົາເນາະ. ໂດຍ. ຂະໜົມແຖວນີ້ແຫຼະ ແຖວຮ້ານຄ້ານີ້ມີຢູ່ດອກພີ່ນ້ອງເນາະ. ໂດຍ. ໃກ້ໆນີ້ເນາະ. ກໍສອງຮ້ານຢູ່ ຮ້ານຢູ່ ມີຮ້ານນີ້ຮ້ານນັ້ນເນາະ. ໂດຍ. ໂອເຄ ໄປຊະ ນ້າບ່າວເດີນທາງປະເລີຍເດີ. ໂດຍ. ຂອບໃຈຫຼາຍໆເດີ ບັກພິກເດີ. ໂດຍ ບໍ່ເປັນຫຍັງ. ກັບໝາກມັງກອນພີ່ນ້ອງເອີຍເນາະ. ໂດຍ. ໂອ້ ຄັນມາເທື່ອໜ້າອີກຄັນສຸກ ຖືວ່າສຸດຍອດແລ້ວເນາະ. ຂອບໃຈຫຼາຍໆ. ຄັນມາເທື່ອໜ້າອີກສຸກຫຼາຍ. ຂອບໃຈ ຂອບໃຈເດີ. ບ່າວກິນເຂົ້າກ່ອນບໍ່? ບໍ່ເປັນຫຍັງ ນ້າບ່າວກິນມາແລ້ວ ກິນນີ້ຢູ່ບ້ານດົງເນາະ. ໂດຍ. ຂໍໂຕເດີນທາງລະພີ່ນ້ອງ ບັດນີ້ເນາະ. ໂດຍ. ດຽວໄປແວະທາງບ້ານກຽງຈອງເພິ່ນກ່ອນບັດນີ້ເນາະ. ໂດຍ. ເອົາ ຢູ່ດີມີແຮງ ພໍ້ກັນໃໝ່ເດີ. ໂດຍ. ຂອບໃຈຫຼາຍໆເດີ. ສະບາຍດີເດີ. ໂດຍ ໂດຍ. ເອົາ ພີ່ນ້ອງເອີຍເນາະ ຕອນນີ້ເຮົາກະຊິຂໍໂຕແລ້ວເນາະ ຫຼັງຈາກທີ່ເບິ່ງນ້ອງປູເພິ່ນເກັບໝາກພິກໃຫ້ພີ່ນ້ອງ ແລ້ວກະໝາກມັງກອນພີ່ນ້ອງເອີຍເນາະ. ເຮົາກະເອົາໝີ່ໃຫ້ເພິ່ນ ແລ້ວກະເອົາເງິນໃຫ້ທາງນ້ອງດອກແກ້ວໄປຊື້ຂະໜົມຂະໜົມກິນພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນເດີພີ່ນ້ອງເດີ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດພີ່ນ້ອງ. ພາບບັນຍາກາດ ໂອ້ ສຸດຍອດ ງາມອີ່ຫຼີພີ່ນ້ອງ. ພໍ້ກັນໃໝ່ ສະບາຍດີ ແລະ ສະຫວັດດີພີ່ນ້ອງ.